ງ່ຽງມັນນັ້ນ ເຈົ້າໄປແທງໃສ່ກໍປວດຄືກັນກັບໜາມປັກທຳມະດາ ໃຫ້ປວດຄືມັນປັກເອງມັນ ເຊີນ. ແບບປວດແບບບໍ່ມີພິດເນາະ. ບໍ່ມີພິດ ພິດມັນຢູ່ໃນຫັ້ນ ແດງໆ ລາຍມັນເບິດແລ້ວ ຕົບຫົວມັນຄົບກັບຊະມ້ອຍຢູ່ ເວົ້າ ງູເຫົ່ານັ້ນ. ເຮັດໄດ້ຈັ່ງງູນ້ຳລາຍມັນຊິເບິດຊະ. ມັນເບິດນ້ຳລາຍມັນ ເອົາພົ່ນໄປພົ່ນມາມັນກໍເບິດຄືກັນແລ້ວ. ຢອກມັນໂລດ ເອົາໄມ້ຄ້ອນຕີຫົວມັນ ປອກ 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 ມັນກໍໂພ ໂພ ໂພ ໂພ. ໃຫ້ຢອກງູເຫົ່າ. ເຮົາຄຸຍນ້ຳນີ້ແລ້ວ ເບິດນ້ຳໂພໆ ອອກໄປແລ້ວ ໄປເອົາມືຈົກປາກມັນກໍຄົບກໍຊື່ໆຢູ່ ມັນຊິເປັນຫຍັງ ເຈັບ ໝູຂ້ອຍຊິມາລ້າງເຮືອນຂ້ອຍ ຊື້ນຳຊາວນາງ. ໂຄ່ນແລ້ວເດ້ພໍ່ໃຫຍ່. ໂຄ່ນແລ້ວມັນ ມັນໂຄ່ນແລ້ວ ມັນໂຫແລ້ວ. ມັນໂຫແລ້ວ. ມັນ ມື້ກີ້ນີ້ມັນຮ້ອນເນາະ ເອົາແຕ່ກະສອບ. ມັນຮ້ອນ ມັນເອົາມາ. ມັນເຢັນແລ້ວເດ້ ມັນຢູ່. ຢູ່ນຳຂ້ອຍ ຂ້ອຍຈັບໄດ້ເລີຍເດ້ ຂ້ອຍເກືອຫັ້ນເດ້. ມື້ແລງຂ້ອຍກໍຊິເອົາເຂົ້າໄປພຸ້ນແຫຼະ ຜູກຢູ່ໃນພຸ້ນແຫຼະ ມັດປະຕູແມ່ນຄັກໆ ແລ້ວກໍແລ້ວດອກ ຢ້ານວ່າມັນຫຼູດ ຫາກຊິບໍ່ຫຼູດດອກເນາະ ຊ່ຳນັ້ນແຫຼະ ມັນຮູ້ແລ້ວ. ມັດແໜ້ນ. ຢ້ານແຕ່ເຊືອກຂາດເທົ່ານັ້ນ ເຊືອກ. ກັນດີກວ່າແກ້ໄດ໋ ຕູ້ຈານເອີຍ. ກັນດີກວ່າແກ້ ຕ້ອງໄປຜູກໄວ້ໃນ ໃຄແນ່ມັນຫຼູດກໍໄດ້. ນັ້ນແຫຼະ ຈັ່ງວ່າ ມີແຕ່ປ່ຽນເຊືອກ. ເຊືອກມັນຂາດຫັ້ນແຫຼະ ເຊືອກມັນນ້ອຍ. ມີແຕ່ເຊືອກ ຂາດເດີ ມັນຊິດິນໃຫ້ໄປຈັ່ງ ບໍ່ມີ ດອກ. ຄືວ່າມັນຫຼູດມານີ້ ເຈົ້າຊິໄປເອົາໃສບາດນີ້? ໂຢ ເອົານຳຊາວນາງພຸ້ນອີກແລ້ວ ຍັງຈັກໂຕດັງນີ້. ຍັງໂຕໜຶ່ງ. ຍັງໂຕໜຶ່ງ ພໍດີເລີຍ. ຄັນໂຕນີ້ຫຼູດເນາະ ຊິໄປເອົາອີກໄດ້ເດີ. ແມ່ນ. ຈ່າຍອີກບໍ່? ແມ່ນ ຈ່າຍໃໝ່ອີກ. ໂຄມັນເດ້. ຫາກຍັງຊິໄປຖາມເບິ່ງ ຫາເບິ່ງງົວຊະກ່ອນຈັກໂຕ. ໂອ້. ໂຕ. ໄດ້ງົວແລ້ວບໍ່ຕູ້? ໂຕ 4-5 ພັນນີ້ນະ. ໃຊ້ຫຍັງງົວ? ບໍ່ເອົາແພງຫຼາຍດອກ ເອົາໂຕ 4-5 ພັນນີ້ນະ 4-5,000 ບາດນີ້. ຮະ? ຢ້ານບໍ່ພໍກິນ. ມັນກໍບໍ່ພໍກິນແຫຼະ ຄັນວ່າເຮົາເຮັດແລ້ວ ເຮົາກໍບໍ່ແມ່ນເຮັດໃຫຍ່ດອກ ບັດເອື້ອຍນ້ອງບັດຫຼາຍແມ່ນບໍ່ ພີ່ຊ່ອງນ້ອງຈີມຫຼາຍບ່ອນນີ້ແຫຼະ ຈັກຄານາວາດ ບັດຈັກເວົ້າໄປແດ່ ຈັກໜ້ອຍພັດວ່າເວົ້າຜູ້ນີ້ ພັດຍັງຜູ້ນີ້ ພັດຜູ້ນີ້ມັນ ໂອ້ຍ ຜູກແຂນກໍບໍ່ບອກ ຂ້ອຍວ່າ ແນວນັ້ນດອກ ມັນກໍຫຼາຍຄົນຫຼາຍເວົ້າໄດ໋. ໂດຍ ຄືກັນກັບໝູ່ເຈົ້າມາລົງນີ້ແຫຼະນີ້ ຂ້ອຍເວົ້າຂໍໂທດຂໍອະໄພນຳ ອັນຊິເວົ້າຊັ້ນເວົ້າຊີ້ໄດ໋ ຂ້ອຍຊິໂທເອົາໄດ໋. ໂດຍ. ລາງເທື່ອບໍ່ຈັກເບີໂທອັນບ່າວສີລັດເນາະ ບັດຮູ້ຈັກອັນເບີໂທສະໜຸກ ສະໜຸກເອີຍ ບອກບ່າວສີລັດແດ່ເດີ ວ່າຊິເວົ້າຊັ້ນເວົ້າຊີ້ໄດ໋. ໂດຍ ໂດຍ. ຢູ່ໃນນີ້ຂ້ອຍບໍ່ຈັກເດ້ແມ່ນບໍ່ລະ? ໂດຍ. ຂ້ອຍຈັກຊິໄປທາງໃດແມ່ນບໍ່ລະ? ຄົນຜູ້ດຽວເດ້ ບັດນີ້ຈັກຊິໄປບອກຜູ້ນັ້ນ. ຝາກຄວາມນຳຕົວເນາະ. ຄັນມັນໄດ້ສັດໃຫຍ່ກໍຄືບ້ານເຮົານີ້ ລູກລ້ຽງຂ້ອຍຊິເວົ້າເບິດ ເອົາຊາວນາງແຫຼະມາຮຽງມື້ນັ້ນ ພໍໄດ້ອັນ. ຄືບໍ່ເອົາຊາວຊັນມາພໍ່ໃຫຍ່? ເອົາສອງໄດ໋. ເອົາຊາວຊັນບໍ່ມາບໍ່? ເອົາຊາວຊັນເສຍໃຈແລ້ວ. ບໍ່ແລ້ວ ຄັນຊິເອົາມາເບິດ ທັງຊາວນາງຊາວຊັນນະ ທາງນີ້ຊາວຊັນແມ່ນບໍ່ ທາງນີ້ຊາວນາງແມ່ນບໍ່? ໄດ້ ໄດ້ ມາສອງ ໄດ້ມາສາມ ມັນເປັນຫຍັງ? ເອົາເລີຍສາມ ໄປອີກສາມບັດນີ້. ສາມບໍ່ມີບໍ່? ໂອ້ ກໍມີແລ້ວ ລູກອັນຂ້ອຍວ່າ ບ້ານຖ້ຳພະນີ້ ພໍ່ໂທມາ ມື້ຂ້ອຍອັນເຂົ້າພັນສານີ້ ຂ້ອຍຊິເອົາຜູ້ສາວໄປໃຫ້ເຈົ້າເບິ່ງເດີ ເຈົ້າຍັງຊິເອົາຢູ່ບໍ່? ເອົາມາໃຫ້ ເອົາເຖິງເຮືອນ. ແກ່ອ່ອນປານໃດ? ເອົ້າ ຜູ້ສາວດຸ ຫາກໍໄດ້ລູກໜຶ່ງວ່າຊັ້ນ. ເອົ້າ ລູກໜຶ່ງກໍເຖົ້າແລ້ວກໍມີແລ້ວເຮີ້ຍ ເມຍເຕັງຜົວ ເຕັງປ້າວັນຊືນນີ້ກໍລູກດຽວວ່າ ຫາກອາຍຸ 50 ປາຍແລ້ວ ພໍແລ້ວ ອາຍຸ 10 ປາຍປີນີ້ຊື່ໆ. ໂອ້ໂຫ. ເອົາ ຢູ່ໃນໃສດຽວນີ້ນະ? ເອົາ ຢູ່ໃນໃກ້ໆເຮົານີ້ແຫຼະ ລູກຫຼານນີ້ແຫຼະວ່າຊັ້ນ. ເອົາມາໂລດວ່າ ເພິ່ນຈັ່ງວ່າຊິເຜົາໃຫ້ໃຜກິນເບິດໄດ້ເດີ ໝາກມ່ວງນັ້ນ ຊິໄປເອົາມາກິນວ່າຊັ້ນ. ເຂົາມາຂໍໝາກມ່ວງມື້ນັ້ນນະ ໝາກມ່ວງ. ໃຊ່ໝາກມ່ວງໝາກ. ອັນເດ້ໝາກມ່ວງ ດຽວພີ່ກໍເຫັນນະ. ສະນາເຂົາມາຕຳເດ້. ເຂົາໄປຕຳ. ຕຳ. ແມ່ນ ຕຳກິນນີ້ແຫຼະ. ໂອ້ຍ ທັງຫຼາຍໝູ່ຕຳໝາກຫຸ່ງໝາກຫຍັງ ຕຳຊົ່ວນັ້ນຊົ່ວນີ້ ຊິຕຳໝາກມ່ວງ. ອ້າວ ຢ່າໄດ້ ເຮືອນຂ້ອຍພຸ້ນລະ. ມັນລ່ວງທ້ອງເຈົ້ານະກວ່າດອກ ອັນຝົນເດືອນ 5 ມັນເຮັດ. ບໍ່ ເຮົາກໍແບບບໍ່ກິນຫຼາຍເນາະ ກິນແບບທຳມະຊາດນັ້ນແຫຼະ. ໂຍ ກິນຈົນອີ່ມພຸ້ນແຫຼະ ກິນຫຍັງລະບໍ່ຫຼາຍ ເວົ້າແນວເວົ້າ. ອ້າວ ສາວນາງ ບໍ່ອີ່ມຊິເຊົາເປັນບໍ່ກິນ? ບໍ່ ສາວນາງບໍ່ມັກກິນປານໃດ. ກິນນະແມ່ ບັດແລ້ວເພິ່ນວ່າ ເມົາແຕ່ເວົ້າເຈົ້ານັ້ນ ຂ້ອຍເບິດຈັກອັນແລ້ວນີ້ ຄິດວ່າ. ແມ່ນໆ. ກິນ ນາງກໍໝົດສອງອັນ. ກິນນາງກິນ. ຂ້ອຍກໍໝົດສອງອັນແລ້ວເດ້. ແນ່ ເບິດສອງແລ້ວ. ຄົນເບິດສອງເບິດສາມເນາະ. ບໍ່ ຂ້ອຍຄົນບໍ່ມັກກິນຢູ່ແລ້ວ ບໍ່ ຂ້ອຍກໍກິນທຳມະຊາດ. ເອົ້າ ເປັນເວົ້າໄປດອກ. ບໍ່ມັກຂອງຫວານບໍ່? ແມ່ນ. ເຈົ້າມັກຫຍັງ? ຂ້ອຍ ມັກຫຍັງ? ບັດຂ້ອຍຖາມເຈົ້າ ຂ້ອຍຖາມເຈົ້າຢ່າ ແລ້ວເຈົ້າຖາມຂ້ອຍຄືນເດີ. ເຈົ້າມັກຫຍັງ? ຂ້ອຍນັ້ນແຫຼະ ມັກກິນແບບຂອງຊື້ຂອງຂາຍແບບໃນຕະຫຼາດຫັ້ນແຫຼະ. ຖາມຂອງກິນນັ້ນ. ເຈົ້າມັກໄປຈັ່ງຊັ້ນເນາະ. ແມ່ນ. ເຈົ້າຖາມຂ້ອຍຄືນແມ່. ເຈົ້າ. ຈົ້າໄດ້ມັກຫຍັງຊະ? ຂ້ອຍມັກເຈົ້າ. ແມ່ນບໍ່ຂ້ອຍເວົ້າ? ແມ່ນ. ແນ່. ໂອ້ ຜູ້ໃຫຍ່ມັກສາວນາງເນາະ ເນາະ. ບັກໂມບັກແຕງກໍບໍ່ຢາກ. ບໍ່ ບັກໂມບັກແຕງກໍບໍ່ຢາກ ຂ້ອຍມັກສາວນາງ. ມັກແຕ່ຜູ້ສາວບໍ່? ສາວນາງນີ້ຄັນມັກແຕງມັກໂມ ຜູ້ນີ້ກະຈາ ຜູ້ນີ້ກິນລີດ. ຍາດເດີພໍ່ໃຫຍ່. ຄັນຊິສຸກອີ່ຫຼີກໍບໍ່ສຸກ. ຊິແກ່ເລີຍກວ່າແກ່ບໍ່? ຊິອ່ອນກໍບໍ່ອ່ອນບໍ່? ຄັນວ່າຊິອ່ອນກໍບໍ່ອ່ອນ ຊິແກ່ກໍບໍ່ແກ່ ຜູ້ນີ້ກິນແຊບເນາະ. ຜູ້ນີ້ກິນແຊບ. ຜູ້ນີ້ກິນແຊບ. ຜູ້ນີ້ກິນຫຼິ້ນ ຜູ້ນີ້ຄ້ຽວຫຼິ້ນບໍ່? ຜູ້ນີ້ມັນໆເນາະພໍ່ໃຫຍ່ເນາະ ຫວານໆມັນໆເນາະ. ເອີ ຜູ້ນີ້ມັນໆເນາະ. ຊັ້ນດອກ ຄັນແມ່ນໄກ່ວ່າຊັ້ນ ກໍຜູ້ນີ້ເປັນອັນ ເປັນຊາວແວງນະ. ຜູ້ແວງ. ປົງຄົນບົວເນາະພໍ່ໃຫຍ່. ບໍ່ໜຽວ ບໍ່ໜຽວ ບໍ່ອ່ອນ. ຜູ້ນີ້ກໍເປັນຄົນບົວເນາະ. ເອີ ລາວເວົ້າກໍຖືກຢູ່ເນາະ ລາວເວົ້າກໍຖືກຢູ່ ບໍ່ຖຽງ. ແນ່ ລາວຊິງໃນໃຈລາວ ລາວຮູ້ຈັກໂລດນະ. ຂ້ອຍທອຍນີ້ກໍຄັນແມ່ນໝໍເປົ່າໝໍພົນວ່າຊັ້ນ ບໍ່ຜິດນະ ພີນາເດີ ໃຫ້ເຈົ້າກໍແມ່ນໂລດແຫຼະນີ້. ແມ່ນ ກໍຖືກຢູ່. ຂ້ອຍເວົ້າຖືກໄດ໋ ຂ້ອຍນີ້ໄດ໋. ຕົກລົງເດີ ມື້ອັນນັ້ນ ຄຸຍກັບພໍ່ແມ່ຄັກໆເດີ. ຂ້ອຍຊິໂທບອກບ່າວພອນ ບ່າວໜອມນະເດີ ໃຫ້ບ່າວໜອມເອົາເຈົ້າມາເດີ. ໂດຍ. ຂ້ອຍນັ້ນຢາກໃຫ້ ສົມມຸດວ່າຂ້ອຍຊິເຮັດຜູກມື້ອື່ນນີ້ ຂ້ອຍຢາກໃຫ້ເຈົ້າມາມື້ນີ້ ມາຄົວໄກ່ຄົວຫຍັງຫັ້ນນະ. ມານອນ. ໄດ້ບໍ່ນາງ? ມານອນແລ້ວ. ບໍ່ ຂ້ອຍບໍ່ນອນນຳເຈົ້າດອກ. ໄປຊິຫາ ເນາະ. ບໍ່ ພຸ້ນເຮືອນຂ້ອຍມີສອງຫຼັງ ຂ້ອຍຊິໃຫ້ເຈົ້ານອນຢູ່ເຮືອນຕ່ຳ. ຂ້ອຍກໍ ຫານບໍ່ນອນຄົນດຽວ? ຂ້ອຍຊິນອນຢູ່ເທິງພີ້. ບໍ່ຫານເດ້ ຂ້ອຍບໍ່ເຄີຍນອນຄົນດຽວ. ຫານ. ເອົ້າ ເຂົາຊິໄປນອນນຳຊັ້ນ. ເອີ ເນາະ ບໍ່ກ້ານອນຜູ້ດຽວ ພໍ່ໃຫຍ່ຊິໄປນອນນຳ. ຄັນເຈົ້ານອນຜູ້ດຽວບໍ່ໄດ້ ຂ້ອຍຊິໄປນອນນຳ. ຊິເປັນຫຍັງເນາະ? ເອົາໄປຊັ້ນລະບໍ່? ນອນນຳກັນ. ບ່ອນເຮົາບໍ່ເຄີຍນອນເນາະ ຄັນບ່ອນເຮົາເຄີຍນອນ ເຮົາອາດຈະກ້າເນາະ. ເອີ ອັນນັ້ນເດ້ເຈົ້າ ຄັນເຈົ້າວ່າບໍ່ຫານນອນຜູ້ດຽວ ຂ້ອຍຊິໄປນອນນຳ. ຜີຫຼອກເດ້ ຍັງບໍ່ເຄີຍນອນຈັກເທື່ອ. ອໍ ມີຜີບໍ່? ຜີໃນນາຂ້ອຍບໍ່ເຄີຍມີຜີຫຼອກຜີຫຍັງດອກ. ຜີເຮືອນຜີຊານນັ້ນແຫຼະເນາະ. ບໍ່ ຜີເຮືອນຜີຊານກໍບໍ່ມີ ຂ້ອຍບໍ່ໄດ້ຖືຜີ ຂ້ອຍຖືທຳ. ເອີ. ຂອງຊາວຂ້ອຍກໍມີແຕ່ທຳ. ເຮົາບໍ່ເຄີຍຢູ່ ລາວບໍ່ເຄີຍຢູ່ ລາວກໍຊິນ. ບໍ່ເຄີຍຢູ່ ຂ້ອຍຊິຮັກສາເຈົ້ານະ. ຜູ້ອື່ນມາເຂົາບໍ່ໃຫ້ເຂົ້າ ຂ້ອຍຊິຮັກສາຢູ່. ຄັນບ່ອນຂ້ອຍເຄີຍຢູ່ ຂ້ອຍກໍບໍ່ຢ້ານຄືກັນເນາະ. ເອີ ຊິໄປຢ້ານໄປຫຍັງ? ບ່ອນຂ້ອຍຢູ່ກັບຜີສາຄືກັນ ແຕ່ ໝູ່ຊິໄປແລ້ວພໍ່ໃຫຍ່ ຢູ່ແລ້ວຂ້ອຍກໍບໍ່ ບໍ່ ໃຫ້ຢູ່ຄົວໄກ່ໃຫ້ຂ້ອຍນີ້ກໍບໍ່ຫຼາຍດອກໄກ່ ອັນນີ້ຈຳນວນ ອັນນີ້ຜູ້ຊຳນານ ມາກໍໄດ້ນະ ຄົວ ຄືຊິມີຢູ່ຫວ່າງສາມສີ່ໂຕນະ. ຂ້ອຍຢ້ານຄົວບໍ່ເປັນເນາະ ຢ້ານວ່າຈະໄປຖືກເຂົາຫັ້ນ ໄປຖືກປາກເຂົາ. ມັນຈະກິນນົມແລ້ວ ມັນເຄີຍກິນນົມ. ຄັນວ່າຂ້ອຍໄດ້ໂຕງົວນັ້ນເທີ ຂ້ອຍບໍ່ຄ້າໄກ່ນີ້ ຂ້າແຕ່ໄກ່ອັນຂວັນລະຢາກັບໝູນີ້ ຂ້ອຍຊິເອົາງົວບັດນີ້ ຂ້ອຍຊິຖາມເບິ່ງບ້ານເຮົານີ້ຊະກ່ອນ. ເອົາງົວແລ້ວບໍ່ພໍ່ໃຫຍ່? ໂຢ ຄັນມັນໄດ້ ຂ້າງົວນີ້ຊິບໍ່ແຕ່ງເອົາຊາວນາງແລ້ວບໍ່ບັດນີ້? ໂຢ ຈັກແຫຼະເນາະນາງ. ແຕ່ງໄດ້ໂລດບໍ່ນາງ? ເອົາມາໃຫ້ມັນແລ້ວກັບງົວໂຕນັ້ນ ແຕ່ງເອົາໄດ້ບໍ່ນາງ? ໄດ້ບໍ່ແນ່ນະ? ເອົາບໍ່ຊາວນາງແຕ່ງບໍ່? ແຕ່ງ. ເອົາ ເອົາທັນທີໂລດນະ ດຽວນີ້ມັນຍາກຫຼາຍ. ເອົາແບບຮ້ອນໆແລ້ວບໍ່? ຊິເອົາໄວປານນີ້ ຢ່າມັນລວກປາກເດີພໍ່ໃຫຍ່ ລວກປາກ. ພວກມັນຮ້ອນແລ້ວກິນ ພວກຮ້ອນ ພວກເມົາແລ້ວເຮີ້ຍ. ເອີ. ຄັນເອົາໄປແລ້ວມັນບໍ່ດີເດ້ຊະພໍ່ໃຫຍ່ ເອົາໄວໂພດ. ບໍ່ ອັນນັ້ນບໍ່ເວົ້າເນາະ ບໍ່ດີກໍປະຄືນນັ້ນແຫຼະ ປະໄປມັນຈັກເມຍລະຂ້ອຍມັນບໍ່ດີນະ ເວົ້ານະບໍ່ເວົ້າ. ເພິ່ນວ່າເວົ້າວ່າເອົາເມຍບໍ່ໃຫ້ປະ ບວດບໍ່ໃຫ້ສິກ ບໍ່ໄດ້. ມັນມີເດ້ ມັນຮອດຍາມປະກໍປະ ຮອດຍາມສິກກໍສິກ ແລ້ວຍາຄູກໍດີ ຍາຄູໃນວັດກໍ ແຕ່ກີ້ກໍຍາທ່ານຍາຄູກໍຄືອັນສິກຫຼາຍແລ້ວ ນີ້ກໍຄືກັນນັ້ນແຫຼະເນາະ. ແມ່ນໆ ມີຄວາມຢູ່. ກິນກໍກິນພວກມັນຮ້ອນຫັ້ນແຫຼະ ກິນພວກມັນແຊບຫັ້ນແຫຼະ. ເຈົ້າປົງແກງກໍຊິໄປບອກລູກບອກຫຼານຂ້ອຍມາຄົວນຳແດ່ ບໍ່ແມ່ນມາແຕ່ເຈົ້າດອກ ບໍ່ແມ່ນຄົວແຕ່ເຈົ້າຜູ້ດຽວດອກ ລູກຫຼານຂ້ອຍກໍມີ. ເຫັນວ່າຂ້ອຍຢູ່ທົ່ງນາວັນນີ້ ລູກເຕັມຊານຫຼານເຕັມເຮືອນໃດ໋. ໂດຍ. ເອີ ເຈົ້າຊິໄປເວົ້າໃດ໋ ລູກເຈົ້າບໍ່ຊ່ຳລູກເມຍຂ້ອຍດອກ. ແມ່ນ. ເມຍຂ້ອຍ ເມຍເບິດທັງໝົດທຸກຄົນນັ້ນ 30 ປາຍຄົນແລ້ວໄດ໋ ລູກຂ້ອຍໃດ໋. ເອີ ໄດ້ລູກໃພ້ລູກເຂີຍກໍມີແລ້ວ ລູກຂ້ອຍນະ ບໍ່ແມ່ນວ່າແຕ່ອັນນີ້ໃດ໋. ເອົາສາວນາງກໍຈະໄດ້ລູກເຂີຍແລ້ວ ລູກສາວສາວນາງກໍໃຫຍ່ເຕີບແລ້ວ. ແນ່ ລູກລາວງາມເດ້ສາວນາງ. ແນ່ ຂ້ອຍກໍຢາກໄດ້ແນວນັ້ນແຫຼະ ແມ່ຍິງຫຼືຜູ້ຊາຍ? ລ້ຽງງົວລ້ຽງຄວາຍເປັນລະຜູ້ຍິງ. ໂອ້ຍ ໄປຫາກຸດຈິລາວຈົນໄດ້ແລ້ວນັ້ນນະ. ຄ່າດອງເລີຍເນາະພໍ່ໃຫຍ່ເນາະ. ເອີ ຄັນເອົາມາແລ້ວຂ້ອຍຊິໃຫ້ມັນໄປຂຸດຈິລໍໃຫ້ກິນແຫຼະເນາະ ລູກໃຫຍ່ຊ່ຳນັ້ນ ໄປຂຸດຈິລໍໄປລູກກັບອັນ ພາລູກມັນແລະແມ່ມັນກໍໄປນຳກັນ. ບໍ່ແລ້ວ ແມ່ມັນກໍ ລູກມັນໄປແລ້ວ ເຮົາກໍອັນນັ້ນແຫຼະ ເຮົາກໍມີວຽກແລ້ວບັດນີ້ນະ. ລູກມັນໄປຂຸດຈິລໍແລ້ວ. ພໍ່ກັບແມ່ຢູ່ເຮືອນເນາະພໍ່ໃຫຍ່ເນາະ. ເອີ ພໍ່ກັບແມ່ກໍຢູ່ເຮືອນແລ້ວ ເພື່ອລູກເຮົາມາກໍໄດ້ເທື່ອເລີຍເດ້ ວຽກເຮົານະ ແນວນັ້ນໃດ໋. ຂ້ອຍນີ້ເນາະ ຢູ່ນຳເມຍບໍ່ໄດ້ ບໍ່ເວົ້າແນວອື່ນດອກ ເວົ້າແຕ່ແນວດຽວຫັ້ນແຫຼະ. ກິນເຂົ້າແລ້ວແຫຼະ ຂ້ອຍຖາມເຈົ້າໄດ໋ ເຮົາຊິເຮັດຫຍັງ ເຮົາຊິວ່າກັນແນວໃດ ຂ້ອຍຖາມແນວນີ້ໄດ໋ ບັດ ມັນຢູ່ນຳກັນໄດ໋. ໂດຍ. ຈັ່ງຊີ້ດອກ. ກິນເຂົ້າແລ້ວແມ່ນເອົາແລ້ວບໍ່ພໍ່ໃຫຍ່? ເອົາແລ້ວ ຊິຢູ່ຫຍັງແມ່ນບໍ່ແຫຼະ ມີວຽກມີງານອັນນັ້ນແຫຼະ ຄືກັນກັບດຳນາແມ່ນບໍ່? ດຳແລ້ວຊິເຮັດຫຍັງວ່າຊັ້ນ ລົກຂ້າ. ແນວນັ້ນໄດ໋ນີ້ ນັ້ນເນາະພໍ່ໃຫຍ່ເນາະ. ຄ່ຳແລ້ວເຮັດຫຍັງວ່າຊັ້ນ ມີແລ້ວແນວເຮັດໄດ໋. ຄ່ຳແລ້ວນະ ແມ່ນບໍ່ນາງ? ແມ່ນ. ຫັ້ນ ລາວກໍຮູ້ຈັກຄືກັນ ຂອງລາວກໍເຄີຍໄດ້ເອົາຜົວແຫຼະ ຄ່ຳມັນແນວໜຶ່ງ ວຽກແນວໜຶ່ງແມ່ນບໍ່? ຊິໄຫວບໍ່ສາວນາງ ໄຫວບໍ່? ກາງຄືນແນວໜຶ່ງ ກາງເວັນແນວໜຶ່ງ ບໍ່ຮູ້ຄືກັນ. ອົດເອົາເດີນາງເດີ. ອົດເອົາເດ້ ເຫັນບໍ່? ເພາະວ່າເຮົາຍັງແບບ ເຮົາກໍ ອົດເອົາເດີ ເຫິງໆ ມັນລືມແລ້ວກໍບໍ່ເປັນຫຍັງດອກ. ເຫັນບໍ່ ຜູ້ຢູ່ນຳຂ້ອຍ 20 ປີ 30 ປີກໍມີ. ເຮົາກໍບໍ່ໄດ້ນອນນຳຜູ້ຊາຍ ກໍຍ້ອນຫຍັງ? ວ້າວ ຢ້ານເນາະ ບໍ່ຢ້ານເນາະ. ມັນຍັງກໍຈະວ່າໄດ້ຂ້ອຍ ບໍ່ໄດ້ນອນນຳຜູ້ຊາຍເຫິງລະຢ້ານແລ້ວຫວາ? ເຫິງແຫຼະ. ຈັກປີແລ້ວຊັ້ນນະ? 6 ປີ. ບໍ່ ໂອ້ ຂ້ອຍຈະຖາມເຈົ້າຄືນນັ້ນນີ້ ເວລາເຈົ້າໄປຖ່າຍບ່າວຖ່າຍຫຍັງ ຖ່າຍສະບາຍຢູ່ ສະບາຍ. ຢ້ານວ່າມັນຢາກຕັນຢາກຫຍັງຫັ້ນ. ໂອ້ ເພາະວ່າມັນຢາກຕັນແລ້ວ ມາແລງບໍ່ເມືອກໍໄດ້. ເອົາແລ້ວ. ຂ້ອຍຊິກວດເບິ່ງ ມັນຕັນຢູ່ບ່ອນໃດ ຂ້ອຍຮູ້ຈັກໂລດດອກ. ບໍ່ພໍ່ໃຫຍ່ ຄັນມັນຕັນນີ້ບໍ່ມີວິທີອື່ນ ບໍ່ມີແຕ່ວິທີດຽວ. ມີນັ້ນແຫຼ້ວ ຂ້ອຍມີຢາສັກໄດ໋. ໂອ້ ຢາສັກເຊົາໂລດ. ຈັ່ງຊັ້ນໄດ໋ ເລື່ອງຢາຂ້ອຍນີ້ ໂອ້ຍ ດີນະ ຂ້ອຍປົວນຳຫຼາຍຄົນໄດ້ແລ້ວ. ເຊົານຳຂ້ອຍນະຫຼາຍແລ້ວ ເລື່ອງຜູ້ຍິງເປັນໄດ໋. ຢາພໍ່ໃຫຍ່ນີ້ກິນປຸບເຊົາປັບໂລດພໍ່ໃຫຍ່. ຖ່າຍສະບາຍເລີຍແມ່ນບໍ່? ເຫັນບໍ່ມື້ນັ້ນ ຂ້ອຍໄປແປງອັນ ວິທະຍຸ ອັນນີ້ເສຍໄດ໋ ອັນນີ້ໄດ໋ ກົ້ນໂທລະສັບ. ຂ້ອຍໄປແປງນີ້ ວ່າຈັ່ງໃດ? ອັນໝໍຊ່າງນີ້ ສ່ຽວເຈົ້າເປັນໄດ໋ ແປງກົ້ນໂທລະສັບ. ຂ້ອຍບໍ່ເປັນແປງ ຂ້ອຍແປງກົ້ນຜູ້ຍິງໄດ້. ໂອ້ ແປງໄດ້ເດ້ ຄັນມັນເສຍນະ. ເຈົ້າບໍ່ໄດ້ເສຍໃນໃສບໍ່ນາງ? ຂ້ອຍຊິກວດ ເຈົ້ານະ ຄືໄປຢູ່ຫ້ອງກວດຂ້ອຍຊະກ່ອນ. ມັນເສຍໃນໃສ ຂ້ອຍຈັກດອກ. ຫ້ອງກວດ ຍັງບໍ່ມີໃຜຕອງດົນແລ້ວ. ມັນເສຍ ມັນເສຍຕາງແນ່ມັນ ຍັງບໍ່ມີໃຜຕອງແຕ່ດົນແລ້ວ. ແມ່ນໆ. ສາວນາງບໍ່ຢາກໃຫ້ພໍ່ໃຫຍ່ແປງໃຫ້ບໍ່? ຍັງບໍ່? ກໍນອນນຳຜູ້ໃຫຍ່ພຸ້ນແຫຼະ ບໍ່ຢາກແປງນະ. ນັ້ນເນາະ ພໍ່ໃຫຍ່ເພິ່ນແປງເປັນແຕ່ກົ້ນຄົນເນາະ ກົ້ນໂທລະສັບບໍ່ເປັນພໍ່ໃຫຍ່. ອັນນັ້ນແຫຼະ ຂ້ອຍຈັ່ງວ່າຢາກປະກາດຢູ່ ຖ້າໃຜເສຍອັນໃນກົ້ນໃນອັນກອຍອັນຂອງຜູ້ຍິງນະ ມາໂລດ ມາປົວນຳຂ້ອຍ. ໄປຫາຖືກເມຍເຂົາເສຍເດ້ຈ້ະ. ຮະ? ຖືກເມຍເຂົາເສຍເດ້ຈ້ະ. ໂຍກບໍ່ໄດ້ໄດ໋ນະ ຂອງເມຍເຂົາບໍ່ໄດ້ ບໍ່ແປງ ບໍ່ໄດ້ບໍ່ເມຍເຂົາ ບໍ່ແປງ ຊ້ຳບໍ່ໄດ້ບໍ່ເມຍເຂົາ. ຄັນວ່າຄົນນະ ຂອງເກົ່ານະໄດ້ ຂອງເກົ່າເຂົາຫັ້ນນະ. ຄັນວ່າຍັງມີຜູ້ເຈົ້າຢູ່ ບໍ່ແປງບໍ່ໄດ້. ບໍ່ແປງບໍ່ນັ້ນນະ? ຢ້ານມີກຳ. ບໍ່ແປງຕົວນັ້ນ ແປງແຕ່ຕົວກະທິມແລ້ວ ເຈົ້ານາງນີ້ ໂອ້ ຈະເສຍໃຈຊິແປງຫຍັງ ບໍ່ໃຫ້ເສຍເງິນຊ້ຳ. ບໍ່ ແປງໃຫ້ລ້າໆໂລດແຫຼະ. ຂ້ອຍໄປແປງມື້ນັ້ນ ແປງໃຫ້ເມຍຂ້ອຍນັ້ນ ໄປແປງໜ້າຈໍມັນແມ່ນບໍ່? ເບິດ 4 ແສນ. ຂ້ອຍໄປແປງອັນປັກສຽບນີ້ແມ່ນບໍ່ ກັບອັນໂຕອັນສາບສຽບແບັດນັ້ນອີກ ພໍດີ 6 ແສນ ເປັນລ້ານໜຶ່ງ ສອງເທື່ອໄປ. ຫາກແປງຄົນລະບ່ອນໄດ໋. ແປງຄົນລະບ່ອນ ບໍ່? ແປງບ່ອນດຽວໄດ໋. ແປງບ່ອນໜຶ່ງນັ້ນນຳສ່ຽວບ່າວແຫຼ ແປງບ່ອນໜຶ່ງນຳບ່າວນ້ອຍ ໄປໃນເຊໂນນະ. ນັ້ນໄປສັງອີກ? ໂອ້ຍ ແປງໂທລະສັບຮະ? ແປງໂທລະສັບ ບໍ່ແມ່ນຂອງຂ້ອຍ ຂອງເມຍ ຂອງເມຍປະກັນໄປແລ້ວ. ແປງໃຫ້ ເມຍຜູ້ໃດອີກ? ເອົ້າ ບັດນີ້ຜູ້ນີ້ກໍຖາມອີກ ປະແລ້ວກໍເມຍຜູ້ໃດອີກ? ເມຍຜູ້ນີ້ວ່າໂທລະສັບ.